ເຄ. ຫຼາຍຄົນ ຢາກໃຫ້ຂ້າພະເຈົ້າສະຫຼຸບເລື່ອງການເຮັດວຽກຂອງພວກເຮົາຕໍ່ອັນ UPR ເປັນອັນໃດເນາະ ຫຍໍ້ໆ 5 ນາທີ ໃຫ້ພວກເຮົາໄດ້ຟັງກັນ ແລ້ວລາວຈຶ່ງຊິມາສະຫຼຸບເບິດມື້ໃຫ້ຟັງເນາະ ໃຫ້ເຮົາຮູ້ວ່າ ເຮົາພະຍາຍາມເສຍສະຫຼະທຳງານມາເນາະ ກັບວຽກສະຫະປະຊາຊາດມາຮອດດຽວນີ້ແລ້ວ ມື້ນີ້ມື້ປະຊຸມນີ້ລະມີຫຍັງແດ່ ຜົນສະທ້ອນໃນການປະຊຸມທັງໝົດມີຫຍັງແດ່? ຂ້າພະເຈົ້າຊິຂໍສະຫຼຸບຄືນເລື່ອງການເຄື່ອນໄຫວຂອງພວກເຮົາທີ່ມາເຄື່ອນໄຫວຕໍ່ກອງປະຊຸມທີ່ເອີ້ນວ່າ UPR UPR ຄັນແປພາສາລາວເຮົາເອີ້ນວ່າ ການທົບທວນບັນຫາສິດທິມະນຸດຢູ່ໃນປະເທດໜຶ່ງໆ ສຳລັບ ສປປ ລາວ ພວກເຮົາໄດ້ເລີ່ມກັນ ແມ່ນເລີ່ມກັນຫຍັງແດ່ເນາະ. ປີ 2014 ເດືອນ 4 ພວກເຮົາໄດ້ມີການຈັດກອງປະຊຸມຂຶ້ນຢູ່ທີ່ອັນນ່າ ເມືອງລຽງ ເປັນການສະຫຼຸບຂໍ້ມູນການລະເມີດສິດທິມະນຸດເນາະ ເຊິ່ງວ່າເປັນກອງປະຊຸມທີ່ສຳລັບພໍ່ແມ່ພີ່ນ້ອງລາວ ການຈັດຕັ້ງລາວຈາກຢູໂຣບໄດ້ມາປະຊຸມ ໄດ້ມາສະຫຼຸບ ໄດ້ມາເອົາວິດີໂອຂໍ້ມູນຕັດຕໍ່ມາຫຼາຍບ່ອນ ໄດ້ມາສະຫຼຸບກັນ ຈຶ່ງສາມາດເກັບກຳຂໍ້ມູນໄດ້ສຳລັບຢູໂຣບເນາະ. ແລະຕໍ່ມາກະ ນອກຈາກນັ້ນພວກເຮົາກະເຄື່ອນໄຫວກ່ອນໜ້ານັ້ນແຫຼະ ຮູ້ວ່າຢູ່ແລ້ວ ການປະທ້ວງເນາະ ຕົວຢ່າງແມ່ນການເຄື່ອນໄຫວຢູ່ໃນທົ່ວໂລກ ໄປເດີນປະທ້ວງຢູ່ພຸ້ນ ຢູ່ພີ້ ຢູ່ປາຣີ ປີ 2012 ຢູ່ອາເມລິກາ 2013 2014 ແມ່ນບໍ່ ຫຼາຍແຫ່ງເນາະ ໄປຈັດກອງປະຊຸມຫຼາຍແຫ່ງ. ອັນນີ້ແມ່ນຢູ່ສະຫະລັດອາເມລິກາ ຢູ່ວໍຊິງຕັນ ດີຊີ ປີ 2013 ຕໍ່ໜ້າທູດລາວ ຕໍ່ໜ້າທູດຫວຽດນາມ ພວກເຮົາໄດ້ພາກັນໄປ ແລ້ວກະຕໍ່ມາກະແມ່ນອັນນ່າ ເດືອນ 5 ປີ 2014 ໄດ້ມາຈັດກອງປະຊຸມທົບທວນ ເກັບກຳຂໍ້ມູນເລື່ອງລະເມີດສິດທິມະນຸດຢູ່ແອັດແລນຕາ ສະຫະລັດອາເມລິກາ. ເດືອນ 10 ປີ 2014 ຂ້າພະເຈົ້າໄດ້ເດີນທາງມາຮຽນຝຶກຊ້ອມວິທີເຂົ້າເຮັດວຽກຢູ່ໃນສະຫະປະຊາຊາດໃນນາມອົງການບໍ່ຂຶ້ນກັບລັດຖະບານ. ໃນໂອກາດມາຮຽນຝຶກຊ້ອມ ຮຽນແລ້ວເພິ່ນກະຈັບກະບ່ອນໂລດ ເຮົາໄປເຮັດກອງປະຊຸມເອີ້ນວ່າ Side Event Side Event ເຊິ່ງວ່າອັນນ່າ ເປັນກອງປະຊຸມທີ່ເຮົາໃນນາມອົງການບໍ່ຂຶ້ນກັບລັດຖະບານຈັດຂຶ້ນແບບຊິສາຍພາບສາຍຂໍ້ມູນໃຫ້ເບິ່ງ ເຊີນກຳມະການສະຫະປະຊາຊາດມານັ່ງຟັງ. ເພິ່ນມານັ່ງຟັງແລ້ວເພິ່ນກໍມາຖາມເຮົາ ໂຕໃດສົນໃຈເພິ່ນກໍຖາມ. ອັນນັ້ນແມ່ນຄັ້ງທຳອິດໃນຊີວິດທີ່ຂ້າພະເຈົ້າໄດ້ມາຈັດກອງປະຊຸມ Side Event ຢູ່ໃນສະຫະປະຊາຊາດ ຕຶກຢູ່ຟາກເບື້ອງນັ້ນຫັ້ນນະ ຢູ່ບ່ອນອັນນ່າ ຕໍ່ໜ້າເຂົ້າປະຊຸມຫັ້ນ ເພິ່ນຈັດຂຶ້ນຢູ່ທາງຂ້າງຫ້ອງປະຊຸມໃຫຍ່. ແລ້ວມາຮອດວັນທີ 3 ເດືອນ 12 ເດືອນທັນວາ 2014 ຂ້າພະເຈົ້າໄດ້ຖືກເຊີນທາງສະຫະປະຊາຊາດ ເພິ່ນເຊີນມາໃຫ້ມາລາຍງານອັນນ່າ ຂໍ້ສະເໜີຕ່າງໆ ທີ່ວ່າຈະເອົາຕົວໃດໃຫ້ເພິ່ນໄປສະເໜີໃຫ້ທາງການລາວຮັບເອົາເນາະ ເອີ້ນວ່າ recommendation ເປັນຂໍ້ສະເໜີທີ່ພວກເຮົາພັນທະມິດໄດ້ກຽມມາ. ນີ້ຂ້າພະເຈົ້າກໍໄດ້ມາຮ່ວມກອງປະຊຸມ ຕອນນັ້ນມີຕາງໜ້າລັດຖະບານປະເທດຕ່າງໆ ທີ່ສັງກັດຢູ່ໃນສະພາສິດທິມະນຸດນີ້ມານັ່ງຟັງ 30 ກວ່າປະເທດ ກໍໄດ້ລາຍງານໃຫ້ເພິ່ນຕັ້ງຂໍ້ຄຳຖາມ ເນື້ອໃນຕັ້ງຄຳຖາມ ແລ້ວກໍວິທີແກ້ໄຂແຕ່ລະອັນແຕ່ລະອັນ ກຽມໃຫ້ເພິ່ນມາອ່ານ. ທັງມາກ່າວຈັດກອງປະຊຸມແລ້ວຍັງມອບໃຫ້ພວກເພິ່ນໄປອີກເນາະ. ຂໍ້ມູນພວກເຮົາໄດ້ເກັບກຳທັງໝົດ ເອີ້ນວ່າ report ຫັ້ນ ໄດ້ຍື່ນແຕ່ເດືອນ 6 ປີ 2014 ເດືອນ 12 ນີ້ມາຢ້ຳຄືນອີກ ມາເວົ້າກັບປາກໃຫ້ເພິ່ນຟັງອີກ. ແລ້ວມາຮອດເດືອນ 1 ເດືອນ 1 ປີ 2015 ນີ້ ກໍແມ່ນວັນທີ 19 ແມ່ນຄະນະພັນທະມິດຂອງເຮົາຫ້າທ່ານ ກໍໄດ້ໄປຈັດກອງປະຊຸມ Side Event ກອງປະຊຸມຢູ່ທາງຂ້າງຫ້ອງປະຊຸມໃຫຍ່ຫັ້ນ ກໍເອົາບັນຫາທັງໝົດການລະເມີດສິດທິມະນຸດໃນລາວນີ້ມາກ່າວ ເຊີນກຳມະການສະຫະປະຊາຊາດເພິ່ນມາຮັບຟັງເນາະ ເປັນຮອບທີສາມກໍວ່າແມ່ນ. ແລ້ວກໍແມ່ນມື້ວັນທີ 20 ກໍແມ່ນຄະນະອັນນ່າ ພັນທະມິດພວກເຮົາຈຳນວນຫ້າທ່ານ ໄດ້ເຂົ້າໄປນັ່ງອັນນ່າ ຮ່ວມຢູ່ໃນກອງປະຊຸມຂອງສະຫະປະຊາຊາດ UPR ຄືຮູບໂຕນີ້ເນາະ ແມ່ນພວກທີ່ພວກເຮົາໄປນຳກັນທັງໝົດ ກໍຄືພວກທ່ານນີ້ແຫຼະ ມີຂ້າພະເຈົ້າ ທ່ານ ປີເຕີ ໂຄດສົມບັດ ທ່ານ ກອງໄຊ ບຸນນະພາ ທ່ານ ຕຸ້ຍ ມະໂນຄຳ ແລະ ທ່ານ ບັນລັງ ຄຳສຸກ. ເປັນຄັ້ງທຳອິດທີ່ພວກເຮົາທີ່ເຄື່ອນໄຫວມາຫຼາຍສິບປີນີ້ ໄດ້ຖືກເຂົ້າໄປນັ່ງຢູ່ໃນຫັ້ນ ເປັນພະຍານຫຼັກຖານໃນນາມອົງການບໍ່ຂຶ້ນກັບລັດຖະບານຂອງລາວເຮົາທີ່ເຄື່ອນໄຫວສິດທິມະນຸດ. ກໍມີຢູ່ອົງການ NGO ອັນອື່ນຫຼາຍຢູ່ ແຕ່ເພິ່ນວາງໂຕສ່ວນຫຼາຍແມ່ນແບບສາກົນ ແຕ່ວ່າພວກເຮົາແມ່ນແບບລາວເນາະ ວາງໂຕວ່າເຮົາແມ່ນຄົນມາແຕ່ລາວ ເປັນຄົນເຮັດເພື່ອລາວ ຂໍ້ມູນເອົາມາຈາກລາວ ຄົນລາວສົ່ງມາໃຫ້. ສະນັ້ນພວກເພິ່ນໃຫ້ຄວາມສຳຄັນພວກເຮົາເປັນພິເສດ. ກອງປະຊຸມນີ້ທາງການລາວກໍແມ່ນປັກປ້ຳເຮົາສຸດຂີດ ມາ ຊູຊີຖ່າຍຮູບເອົານຳ ເພື່ອຢາກທຳລາຍເຮົາສຸດຂີດ. ແຕ່ເຖິງຢ່າງໃດກໍຕາມ ການເຄື່ອນໄຫວຂອງພວກເຮົາໃນ UPR ນີ້ແມ່ນ ພວກເຮົາສາມາດຍື່ນຂໍ້ມູນຕ່າງໆ ທີ່ເອີ້ນວ່າ recommendation ຫັ້ນ ໄປໃຫ້ພວກເພິ່ນຫັ້ນ ແລ້ວໃນທີ່ສຸດສະຫະປະຊາຊາດຫັ້ນຈຶ່ງໄດ້ເອົາຂໍ້ສະເໜີນະ 196 ຂໍ້ ໄປໃຫ້ ສປປ ລາວ ຮັບ. ທາງການ ສປປ ລາວ ຮັບເອົາແຕ່ 116 ຂໍ້ ເຫຼືອ 80 ຂໍ້ບໍ່ຮັບ. ສ່ວນເຫຼືອ ທຸກຂໍ້ທີ່ຍັງເຫຼືອລ້ວນແຕ່ມີຂໍ້ສຳຄັນ, ແຕ່ວ່າຂໍ້ທີ່ຮັບໄປ 116 ຫັ້ນ ມີຂໍ້ສຳຄັນຢູ່ກໍບໍ່ຫຼາຍ, ແຕ່ວ່າກໍມີຢູ່. ແຕ່ປານນັ້ນທາງການ ສປປ ລາວ ຫັ້ນ ຄັນວ່າໜ້ອຍຂໍ້ຮັບໄປຫັ້ນນະ ກໍຍັງບໍ່ປະຕິບັດ, ກົງກັນຂ້າມແຮ່ງຮ້າຍແຮງກວ່າເກົ່າ. ຫຼັງຈາກເຫັນພວກເຮົາໄປເຄື່ອນໄຫວຢູ່ກົວລາລຳເປີ ແຮ່ງເຄັ່ງຄັດກວດກາແມ່ນບໍ່? ປາບປາມທາງດ້ານອິນເຕີເນັດ, ຈັບກຸມນາງຄຳພຸດ ມີຕັນ, ນາງຈັນທະພອນ, ທ່ານບຸນທັນ ທຳມະວົງ ແລະ ບັນຫາອື່ນໆ. ສະຫຼຸບລວມແລ້ວບັນຫາໃຫຍ່ຄືວ່າພວກເຮົາກໍເຄື່ອນໄຫວແຮງ, ເຂົາກໍບີບເຮົາແຮງ. ພວກເຮົານີ້ຈຶ່ງມາຕັ້ງຄຳຖາມວ່າ ຊິເຮັດແນວໃດແກ້ໄຂບັນຫາປະເທດຜະເດັດການ ໂດຍສະເພາະລາວນີ້ ໄປແຮງເທົ່າໃດ ມັນແຮ່ງເສີຍ ມັນແຮ່ງທຳລາຍປະຊາຊົນແຮງໄປກວ່ານັ້ນ. ໃນທີ່ສຸດກໍເລີຍວ່າເຮົາຕ້ອງຈັດກອງປະຊຸມແບບມື້ນີ້ ຕ້ອງມາຄົ້ນຄວ້າກັບກຳມະການສະຫະປະຊາຊາດ. ປະເທດນ້ອຍໆຢູ່ ແຕ່ວ່າຜະເດັດການມັນໂຫດຫ້ຽມແທ້ໆໃດ໋, ປະຊາຊົນຖືກກົດຂີ່ ແຕ່ຊາວໂລກບໍ່ຄ່ອຍຮູ້. ມາສຶກສາກັນເບິ່ງວ່າມັນຊິແກ້ແນວໃດ. ຜົນອອກມາແມ່ນມື້ນີ້ແຫຼະ ເຮົາໝົດມື ເຮົາເມື່ອຍກັນກໍຕາມ, ແຕ່ວ່າທ່ານຈະຊ່ວຍຈະສະຫຼຸບໃຫ້ຟັງວ່າ ຂໍ້ສຳຄັນຕ່າງໆທີ່ຖົກຖຽງກັນມາໝົດມື້ນີ້ ໂຕໃດໄດ້ສຳຄັນ, ແລະ ເວລານັ້ນຊິໄດ້ໃຫ້ທ່ານບັນລັງເປັນຜູ້ແປເປັນລັກສະນະສະຫຼຸບເອົາເນາະ, ເປັນຂໍ້ຄວາມເດັ່ນໆ. ທ່ານຈະຊ່ວຍເພິ່ນບໍ່ມີເວລາຫຼາຍ, ກໍໃຫ້ເຈົ້າກ່າວ ພິເຊີນ. So I think everyone deserves a giant congratulations because we're on the final panel and the final speaker. I'm also very pleased that my goal was that I wouldn't have to speak today. ຢາກໃຫ້ແປບໍ່? ເພິ່ນເວົ້ານີ້ເຂົ້າໃຈຢູ່ຕິ? ໃຫ້ແປ. So, Can you slow down a little bit? That's sad when I'm the one with the energy at the end of the day. Yeah, it's my next ກ່ອນອື່ນກໍຂໍຂອບໃຈ ແລະກໍຂໍສະແດງໃຫ້ຍົກຍ້ອງທ່ານຜູ້ທູດນັ່ງຢູ່ໃນນີ້ ໃຫ້ຍ້ອງຕົວເອງ ເພິ່ນເວົ້າຕາມພາສາເພິ່ນ ເພາະວ່າມີຄວາມບາກບັ່ນ ແລະ ພະຍາຍາມນັ່ງຟັງການຄົ້ນຄວ້າວຽກການທີ່ສຳຄັນ ພາລະກິດຂອງຊາດຂອງເຮົາໃນມື້ນີ້. ດັ່ງທີ່ຕາມໄປຕາມຈຸດປະສົງຂອງເພິ່ນ ແຂກທີ່ໄດ້ເຊີນ ແລະ ຕິດຕໍ່ໃຫ້ມາເວົ້າໃນມື້ນີ້ ປາກົດວ່າທຸກຄົນນັ້ນມີໜ້າທີ່ສຳຄັນ ມີໜ້າທີ່ສຳຄັນຢູ່ໃນຕຳແໜ່ງຕ່າງໆຂອງສະຫະປະຊາຊາດ. ພວກນັ້ນດັ່ງກ່າວນັ້ນເປັນທູດກໍມີ ເປັນທະນາຍຄວາມກໍມີ ເປັນອາຈານສອນຢູ່ມະຫາວິທະຍາໄລກໍມີ. ອັນນີ້ຢາກແຈ້ງໃຫ້ພໍ່ແມ່ພີ່ນ້ອງຂອງເຮົາຮູ້ຈັກຮັບຊາບນຳກັນ. ແຕ່ລະຄົນມີໜ້າທີ່ສຳຄັນແຕກຕ່າງກັນ ແຕ່ວ່າເຮັດການຢູ່ໃນວົງຂໍ້ໂຄຈອນຂອງ Human Rights ຫຼື ສິດທິມະນຸດ. ກັບມາເວົ້າເລື່ອງ UPR UPR ແປເປັນພາສາ ອ່ານເປັນພາສາອັງກິດວ່າ Universal Periodic Review ແມ່ນການກວດຄືນທີ່ວ່າຂໍ້ສະເໜີຕ່າງໆຂອງ Committee ຂອງ Human Rights ໃຫ້ລັດຖະບານລາວ. ການປະຕິບັດດັ່ງກ່າວນີ້ໄດ້ມີການພົວພັນຂະຫຍາຍເສີມຕໍ່ການຕິດຕໍ່ວຽກງານການຕໍ່ສູ້ຂອງພວກເຮົາຂອງພັນທະມິດນີ້ໄປກັບຫຼາຍອົງການ ແລະ ກໍມີຫຼາຍພັນທະມິດທີ່ມາເຂົ້າຮ່ວມ ຫຼາຍເຄືອຂອງການຈັດຕັ້ງທີ່ເຂົ້າມາຮ່ວມກັບພວກເຮົາ. ວຽກ UPR ເກີດຂຶ້ນເລີ່ມຕົ້ນຈາກປະເທດລາວເຮົາ ໝາຍຄວາມວ່າຕົ້ນຕໍບັນຫາມັນເກີດຢູ່ປະເທດຂອງເຮົາ. ເພິ່ນເວົ້າແປເປັນລັກສະນະຊັ້ນ ແລະ ແມ່ນພວກເຮົາເອງນຳມາປະຕິບັດ ນຳມາສືບຕໍ່ມາເຄື່ອນໄຫວ. UPR ມີພາລະກິດຢູ່ຫ້າຂັ້ນດ້ວຍກັນ. ຂັ້ນທຳອິດແມ່ນຂັ້ນແຕ່ເຮົາເລີ່ມຕົ້ນຈາກບ້ານເຮົາ ຈາກບັນຫາຕ່າງໆ ທີ່ເຮົາມີບັນຫາກ່ຽວກັບເລື່ອງ Human Rights ນັ້ນ ແລະ ພວກເຮົາເອງ ພັນທະມິດປະຊາທິປະໄຕ ໄດ້ປະຕິບັດມາໄດ້ເຖິງຫ້າຂັ້ນແລ້ວ. ມື້ນີ້ຂັ້ນທີຫ້າ ຂັ້ນສຸດທ້າຍ ແມ່ນເຮົານັ່ງປະຕິບັດຢູ່ປັດຈຸບັນ. ແຕ່ລະຂັ້ນຕອນນັ້ນມີວິທີການຂອງມັນ ການຮ່ວມມືຈາກພັນທະມິດ ຄະນະພັນທະມິດປະຊາທິປະໄຕ ໂດຍສະເພາະທ່ານ ດຣ. ບຸນທອນ ໄດ້ອະທິບາຍຊີ້ໃຫ້ເຫັນ. ເຮົາໄປປະຊຸມຢູ່ເຈນີວາ ເຮົາໄປປະຊຸມຢູ່ວໍຊິງຕັນ ດີຊີ ເຮົາໄປເຮັດ side event ຢູ່ນິວຢອກ. ພາກສ່ວນດັ່ງກ່າວ ວຽກດັ່ງກ່າວນີ້ ແມ່ນລວມແລ້ວກໍແນໃສ່ການປະຕິບັດງານ ເປົ້າໝາຍການເຄື່ອນໄຫວຂອງພັນທະມິດປະຊາທິປະໄຕ ເພື່ອໃຫ້ມີການປ່ຽນແປງຢູ່ໃນລາວ. ຈຳໄດ້ບໍ່ ການປະຊຸມຂຶ້ນຢູ່ເມືອງລີຍົງຫຼາຍໆປີທີ່ຜ່ານມານີ້? ອັນນັ້ນບາງຄົນອາດຈະບໍ່ຕີລາຄາອອກ ເພາະວ່າການພົວພັນເລື່ອງວຽກການເຄື່ອນໄຫວທາງການເມືອງຫັ້ນ ຍັງບໍ່ທັນໄດ້ລົງເລິກ ແລະ ໜັກແໜ້ນເທື່ອ ອາດຈະບໍ່ມີໃຜຕີລາຄາໄດ້. ຈົນຮອດມື້ນີ້ເພິ່ນຢາກດຶງໃຫ້ທ່ານ ຄວາມສົນໃຈຂອງທ່ານ ໃຫ້ຮູ້ຈັກວ່າ ແຕ່ມື້ລີຍົງ ແມ່ນການຖ່າຍ ແມ່ນການປະສານງານຕິດຕໍ່ກັບພີ່ນ້ອງຊາວລາວ ເຮັດສະໄກກັນ ຖາມຂໍ້ມູນຕ່າງໆ ວ່າມັນມີຫຍັງການເຄື່ອນໄຫວ ຫຼື ການຝ່າຝືນເລື່ອງສິດທິມະນຸດ ກໍມີການລາຍງານອອກມາ. ລາຍງານອອກມາແລ້ວ ເຮົາກໍມາເກັບກຳ ເກັບກຳແລ້ວເປັນຂໍ້ມູນ ແລ້ວກໍລາຍງານສົ່ງຕໍ່ຂຶ້ນໃຫ້ສະຫະປະຊາຊາດ ແລ້ວກໍເປັນຂັ້ນ ເປັນຂັ້ນ ເປັນຂັ້ນມາ ຈົນຮອດມື້ນີ້. The second phase is the interaction, when you meet with states to convince and speak with them. So we did many different events. We had the, we called it Lunch in Laos in Washington, D.C. at the UDC Law School, and we had missions from Germany and other European countries come in the United States to hear directly from you what's the issue. We also had side events here. Bunton and Marcos were at the CFADOC Human Rights course, and we had a side event there. And even all the way up to the actual consideration, the third phase in Geneva, we had a good side event with many participants from ADL talking, and we even had the Lao government trying to film us, and the Human Rights Council putting pressure on them to not videotape us. So the preparation and the more importantly, the interaction phase, more people at the Human Rights Council and governments learned about human rights directly from you by this campaign that we coordinated together. Second phase. ຂັ້ນຕອນສອງແມ່ນອອກໄປພໍ້ກັບຕ່າງປະເທດ ກັບສາກົນ ໂດຍໄດ້ເຊື້ອເຊີນ ໄດ້ເຮັດກອງປະຊຸມຂຶ້ນຢູ່ທີ່ວໍຊິງຕັນ ດີຊີ ໄດ້ 3 ປີທີ່ຜ່ານມາ ແລະ ຢູ່ Law School ໂຮງຮຽນກົດໝາຍ. ໃນວາລະນັ້ນນັ້ນກໍໄດ້ເຊີນຜູ້ຕາງໜ້າຂອງປະເທດຕ່າງໆ ທີ່ມີສະຖານທູດຢູ່ວໍຊິງຕັນ ດີຊີ ຕົວຢ່າງຕາງໜ້າສະຖານທູດເຢຍລະມັນ ແລ້ວກໍ State Department ແລ້ວກໍພວກອື່ນໆອີກໄດ້ມາຮ່ວມນຳ. ແຕ່ຕອນນັ້ນຫັ້ນແມ່ນການເລີ່ມອອກໃຫ້ສະມາຊິກຂອງເຮົາໃຫ້ໄດ້ເທສ ແລະ ຊີມລົດຂອງການເຄື່ອນໄຫວກັບຕ່າງປະເທດ ມັນມີລັກສະນະແນວໃດ. ຂັ້ນທີສາມກໍແມ່ນຕອນປີກາຍນີ້ເຮົາມາພັກຢູ່ບັງເກີ ກໍມາໃນລັກສະນະຢູ່ໃນ UPR ແລ້ວເຮົານຳຂໍ້ທີ່ເຮົາລວບລວມໃຊ້ເວລາມາ 2 ປີຂຶ້ນມາສະເໜີຕໍ່ສະຫະປະຊາຊາດ. ອັນຣີວິວຕ່າງໆທີ່ເພິ່ນໃຫ້ຂຽນອອກຢູ່ໃນ recommendation ຂອງສະຫະປະຊາຊາດມີ 196 ຂໍ້ ແລະ ແຕ່ລະຂໍ້ເພິ່ນຂຽນ ແລະ ເພິ່ນເອົາຂໍ້ມູນໄປໃສ່ ເພິ່ນໃຫ້ເຄຣດິດ ADL ໄປເບິ່ງເດີ ຢູ່ໃນຂອງສະຫະປະຊາຊາດຍັງມີຢູ່ເດ້. ຂໍ້ມູນນີ້ເອົາມາແຕ່ໃສ ເພິ່ນເຄຣດິດໃຫ້ສະຫະປະຊາຊາດປະມານເກືອບຄືຊິແມ່ນ 25% ແມ່ນເອົາຂໍ້ມູນຈາກ ADL ກໍແມ່ນຜົນງານຂອງສະມາຊິກຂອງເຮົາທຸກໆຄົນ ແຕ່ລະພາກສ່ວນ ແຕ່ລະເຂດ ໄດ້ຈັດງານຂຶ້ນ ແລະ ລວບລວມ ແລ້ວກໍເຂົ້າໃຈອະທິບາຍກັນ ເວົ້າໃຫ້ກັນຟັງເທື່ອລະເລັກເທື່ອລະໜ້ອຍ ໃຫ້ຮູ້ຈັກທິດທາງການເມືອງ ມັນຈະຄ່ອຍເປັນມາໄດ້ຈົນຮອດປັດຈຸບັນ. ອັນນັ້ນແມ່ນຂັ້ນສາມ ແມ່ນຢູ່ປະເທດ ກໍມາປະເທດດຽວກັນແຫຼະ. ເຮົາໄປນອນຢູ່ບັງເກີ ໜາວປີກາຍນີ້ ຄັນສະໂນຕົກພຽງຫົວເຂົ່ານີ້ ຍ່າງມື້ເຊົ້າ ທ່ານປະທານຂອງຄູສີເພິ່ນກໍເວົ້າໄປລະ ສະໂນຍ່າງພຽງຫົວເຂົ່າ ກັບບາງຄົນນີ້ສ່ວນຫຼາຍກໍໄດ້ມາຮ່ວມເຊັ່ນດຽວກັນ ເປັນສັກຂີພະຍານ ແລະ ກໍມີຜົນງານເສຍສະຫຼະຄືກັນ. ມື້ນີ້ເຮົາກັບມານັ່ງຢູ່ນີ້ຕອນເຊົ້າ ຕັ້ງແຕ່ເຊົ້າມາຫາປັດຈຸບັນນີ້ ກໍມີໂດຍສະເພາະແມ່ນທ່ານປະທານ ແລະກະປີເຕີ ໂຄດສົມບັດ ແລະກະຍັງ PDL ແພມ ແລະກະວອນ ມະນີສາຄອນ ກໍໄດ້ຂຶ້ນມາ. ຂໍ້ຄວາມທີ່ພວກເຮົາເວົ້າຫັ້ນ ເນັ້ນໜັກສ່ວນຫຼາຍ ແລະກະແມ່ນ ແລະປີເຕີ ໂຄດສົມບັດ ກໍຮ່ວມ ຄືແມ່ນແນໃສ່ກ່ຽວກັບເລື່ອງການລະເມີດລ່ວງລ້ຳສິດທິມະນຸດຢູ່ໃນລາວ. ແຕ່ວ່າເຮົາເວົ້າເທື່ອນີ້ນີ້ແມ່ນເຮົາເວົ້າໂດຍກົງໃຫ້ຕໍ່ໜ້າຂອງຄົນສຳຄັນ ຈາກທີ່ວ່າເປັນນັກ ແຕ່ວ່າເຮົາໄປພໍ້ກັນເອງ ຂຶ້ນມາເດີນເຄື່ອນໄຫວຢູ່ເຈນີວາ ແລ້ວບັດນີ້ມາຮອດມື້ປັດຈຸບັນນີ້ ຄົນທີ່ມາພໍ້ກັບພວກເຮົາຫັ້ນ ເພິ່ນຢາກອະທິບາຍໃຫ້ເຮົາຮູ້ຈັກວ່າ ມີແຕ່ຄົນສຳຄັນສຳຄັນໝົດ ຂັ້ນທະນາຍຄວາມ ຂັ້ນອາຈານສອນມະຫາວິທະຍາໄລ ພວກນີ້ລ້ວນແລ້ວແຕ່ເປັນຄົນສຳຄັນສຳຄັນ ເປັນຫົວໜ້າໂປຣເຈັກເດ້. ພວກນີ້ແຂ່ງກັບໂລກ ຄອມພີຕິຊັນນີ້ ສ່ວນຊິໄດ້ວຽກນີ້ນະ ບໍ່ແມ່ນງ່າຍໆເດ້. ບາງຄົນນີ້ເປັນທູດ ກ່ອນນະ ເທົ່າຜູ້ເປັນຄົນເຢຍລະມັນຜູ້ນັ້ນກໍຄືກັນ ເປັນທູດມາໄດ້ 6 ປີ 5-6 ປີ ມັນຈະຄ່ອຍມາເຮັດການຕົວນີ້ຮັບໄດ້ ໝາຍຄວາມຄວາມຮູ້ໃນການຮັບຮູ້ຂອງເຂົາເຈົ້າ ປະສົບການເຂົາເຈົ້າມີຫຼາຍ ແລະ ແຕ່ລະຄົນນັ້ນເຮັດການຮັບຜິດຊອບແຕ່ລະແນວ. ອັນນີ້ຜູ້ໜຶ່ງຫັ້ນເປັນຕຳຫຼວດ ຜູ້ໜຶ່ງຫັ້ນເປັນໂຈນ ແລະ ຜູ້ໜຶ່ງຫັ້ນເປັນທະນາຍຄວາມ ມັນຈະອອກແຈ້ງໆອອກມາຈັ່ງຊັ້ນ. ບັດນີ້ຫວັງວ່າຢ່າງຍິ່ງວ່າພວກເຮົາທຸກຄົນນີ້ຄົງຈະເຂົ້າໃຈແລ້ວ ແມ່ນ implementation ແມ່ນປະຕິບັດຕົວຈິງເດ້ບັດນີ້. ປະຕິບັດຕົວຈິງນີ້ ເຮົາຊິເອົາຕົວໃດມາເຮັດກ່ອນນະ? ໃນທາງຂອງການເມືອງ ເຮົາຈະຕ້ອງມາເຮັດ priority ໜຶ່ງ ສອງ ສາມ ກັນ ເຮົາຊິເວົ້າເລື່ອງຫຍັງ ເຮົາຊິເຮັດຫຍັງ ອັນນີ້ມັນສຳຄັນ. ເລື່ອງທີ່ເຮົາ complain ມາແຕ່ກີ້ຫັ້ນ ເພິ່ນເຄີຍບອກເຮົາ ເຂົາເຈົ້ານີ້ໄດ້ຖືກຄືກັນ ປະທານກໍໄດ້ຖືກເຊັ່ນດຽວກັນ. ບໍ່ຕ້ອງ complain ວຽກນີ້ແມ່ນອະນາຄົດຂອງຊາດຕົວເຈົ້າ ແມ່ນຕົວເຈົ້າເປັນເຈົ້າຂອງ ບໍ່ແມ່ນພວກເຮົາ ບໍ່ແມ່ນພວກອັນນະ ສະຫະປະຊາຊາດເປັນເຈົ້າຂອງ. ແຕ່ວ່າຄັນເຈົ້າຕ້ອງການ ຄັນເຮັດຖືກທາງຕາມພວກຂ້ອຍ ຕາມພວກເຮົາແນະນຳ ຢ່າງທີ່ເພິ່ນເວົ້າມື້ນີ້ ເພິ່ນຊິຊ່ອຍໄດ້ ເພິ່ນເຮັດໄດ້ ເພິ່ນເອົາມາໃຫ້ເວົ້າໃຫ້ເຮົາຟັງເບິດ speaker ເພິ່ນ speaker ເອົາມາມື້ນີ້ນີ້ ບໍ່ແມ່ນຕັ້ງເອົາມາລ້າໆເດ້ ແມ່ນ Joshua Cooper ເປັນຜູ້ວາງແຜນເອງເດ້ ເປັນຂັ້ນເປັນຂັ້ນ. ຢາກໃຫ້ເຮົາຮູ້ຈັກເລີ່ມແຕ່ທຳອິດວ່າເປັນລັກສະນະໃດ. ຜູ້ທີ່ມາເປັນ guest speaker ມື້ນີ້ ເປັນມາທຳອິດ ແມ່ນໃນນາມທີ່ວ່າເປັນນັກວິຊາການ ແລະ ເປັນຄົນຂອງການຈັດຕັ້ງ ແລະ ເພິ່ນເປັນນັກການເມືອງ ເວົ້າແຮງຮຸນແຮງບໍ່ໄດ້. ຕໍ່ມາມື້ສວຍທີ່ສຸດທ້າຍມາໜ້ອຍໜຶ່ງ ຄວາມຢາກແຈ້ງອອກມາລະໜ້ອຍໜຶ່ງ ແມ່ນພວກທີ່ວ່າເຮັດວຽກໂດຍກົງກັບປະຊາຊົນໂລດ ເຂົາເຈົ້າກໍເວົ້າແຈ້ງໃຫ້ພວກເຮົາຟັງ ໃຫ້ຮູ້ຈັກວິທີການເປັນແນວໃດ. ເຮົາບໍ່ຕ້ອງ complain ວຽກແມ່ນຂອງເຮົາເອງ ເຮົາຢາກໄດ້ຫຍັງແມ່ນເຮົາເຮັດ ແມ່ນມື້ນີ້ເຮົາມານັ່ງລົມກັນ ເຮົາຊິເຮັດແນວໃດ. ແລະ Professor Joshua Cooper ຊິສະເໜີ ອັນນີ້ເພິ່ນບໍ່ໄດ້ຕັດສິນໃຫ້ເຮົາ ເຮົາຈະມາຕັດສິນ ເພິ່ນຊິສະເໜີ idea ວ່າເຮົາຊິສົມຄວນຊິເດີນທາງໃດ. ກ່ອນຊິເຊົາເວົ້າເລື່ອງ UPR ນີ້ ໃຜມີຄຳຖາມເພີ່ມເຕີມບໍ່? ຄັນບໍ່ມີແລ້ວເພິ່ນຊິຕໍ່ໄປອີກ ແລ້ວເພິ່ນຊິເວົ້າສະຫຼຸບໃຫຍ່ຂອງກອງປະຊຸມມື້ນີ້ ໃນລັກສະນະເປັນນັກວິຊາການທີ່ຈັດໃນກອງປະຊຸມມື້ນີ້. ຄັນຜູ້ໃດບໍ່ມີຄຳຖາມແລ້ວ ເພິ່ນຊິກາຍໄປເລີຍ. ຕໍ່ໂລດ. Go ahead. No questions? No question? Excellent. Okay. Gonna save it for after. Yeah. Starting to learn. Okay. So, ບັດນີ້ເຮົາມາຮອດມື້ນີ້ ເຮົາໄດ້ຮຽນຮູ້ ມີການຕອບການຖາມລວມກັນໃນມື້ນີ້. ຕໍ່ໄປນີ້ ວຽກຂອງເຮົາແມ່ນໜ້າທີ່ເຮົາຊິເຮັດຈັ່ງໃດ ຊິເອົາລັດຖະບານນີ້ຂຶ້ນສານໂລກ ເວົ້າງ່າຍໆໂລດ. Global ໝາຍຄວາມວ່າຂຶ້ນໃນລະດັບໂລກເດ້ ໃຫ້ມີການເວົ້າອອກຍາມໃດກໍໃຫ້ເຂົາເວົ້າແຕ່ເລື່ອງເມືອງລາວ ມີການກົດຂີ່ຂົ່ມເຫງ ຢ່າເປັນແບບທ່ານ ຄືກັນ North Korea ນະ ຢາກເຮັດເປັນຈັ່ງຊັ້ນ. ລາວນີ້ນ້ອຍກໍຕາມ ແຕ່ວ່າຄັນພວກເຮົານີ້ເຄື່ອນໄຫວນີ້ ຕໍ່ໄປນີ້ ບໍ່ໃຫ້ແບບຊ່ຳນີ້ຍັງບໍ່ໄດ້ພຽງພໍ ເຮົາຕ້ອງເຮັດໜັກຫຼາຍກວ່ານີ້. ເອົາມັນຂຶ້ນສານຊຸມື້ຊຸມື້ ໃຫ້ອອກຂ່າວຍາມໃດ ນັກຂ່າວເວົ້າຍາມໃດກໍເວົ້າເລື່ອງລາວໂລດ ເລື່ອງຂະເໝນແບບພະມ້າ ຢາກໃຫ້ເປັນຈັ່ງຊັ້ນ ເຮົາຊິເຮັດຈັ່ງຊັ້ນດຽວນີ້ ເພິ່ນສະເໜີມາ ມັນຂຶ້ນຢູ່ກັບພວກເຮົາເອງ ມັນຂຶ້ນຢູ່ກັບພວກເຮົາເອງ. ອັນນີ້ນີ້ກໍສຳຄັນທີ່ສຸດ ເພາະວ່າກົງກັນກອງປະຊຸມມື້ນີ້ນີ້ ແມ່ນກອງປະຊຸມ ເວລາ ກົງກັນກັບທີ່ວ່າເພິ່ນສະຫຼອງ 40 ປີຂອງວັນມະຫາອຸບາດຫັ້ນ ເຮົາຮ້ອງຊັ້ນ ເຮົາບໍ່ຕ້ອງວ່າເປັນວັນຊາດ. ອັນນີ້ໃຫ້ເຂົ້າໃຈໃນຄວາມສຳຄັນ ແລະ ຄວາມໝາຍຂອງກອງປະຊຸມມື້ນີ້. ຫຼາຍໄດ້ປີແລ້ວທີ່ທ່ານຈາຊົວໄດ້ມາເຮັດວຽກກັບພວກເຮົາ ໄດ້ມີໂອກາດມາເຮັດວຽກກັບພວກເຮົາໃນຂັ້ນທຳອິດ. ເພິ່ນເບິ່ງແລ້ວຫັ້ນ ເພິ່ນບອກວ່າ ເພິ່ນກໍເປັນແຕ່ພຽງຜູ້ທີ່ວ່າກຳຫາງເຮືອໃຫ້ເຮົາຊື່ໆ ແຕ່ເຫື່ອແຮງຕ່າງໆ ເຮືອຊິໄປ ແມ່ນພວກເຮົາເອງເປັນຜູ້ພາຍ. ການພາຍເຮືອຂອງພວກເຮົາຫັ້ນ ເລີ່ມຕົ້ນຈາກຈຸດອ່ອນໄປເຖິງຈຸດແຂງ. ການຈຸດແຂງນີ້ ເປັນການເຄື່ອນໄຫວຂອງເຮົາ ມັນມີຜົນສະທ້ອນບໍ່? ເພິ່ນຢາກຊີ້ໃຫ້ເຮົາຮູ້ຈັກຜົນສະທ້ອນຂອງພວກເຮົາ. ເວລາໃດເຮົາເຮັດວຽກໄປຫຼາຍເທົ່າໃດ ມັນຍັງເປີດໂອກາດໃຫ້ພວກເຮົາໃນການເມືອງນີ້ ຫຼາຍຊ່ອງຫຼາຍປະຕູໃນການແກ້ໄຂບັນຫາກັບລັດຖະບານລາວ. ຕົວຢ່າງ ເຮົາປະຊຸມຢູ່ UPR ເພິ່ນໄດ້ 196 ຂໍ້ກັບຄືນເມືອແລ້ວ. ພ້ອມດຽວກັນນັ້ນ ຕໍ່ມາເພິ່ນກໍບອກວ່າ ເພິ່ນຊິສະໝັກເປັນສະມາຊິກສິດທິມະນຸດໃນເດືອນທີ່ຜ່ານມານີ້. ເພາະວ່າເຮົາໄດ້ຍິນຈັ່ງຊັ້ນລະ ການເຄື່ອນໄຫວຂອງພັນທະມິດຂອງເຮົາ ເຮົາໄດ້ຂະຫຍາຍການຕິດຕໍ່ກັບ ພວກເຮົາໄປແຕ່ລະບ່ອນ ເຮົາຂະຫຍາຍເດ້ ບໍ່ແມ່ນເຮົາຢູ່ຊື່ໆເດ້ ເຮົາຂະຫຍາຍໃຫ້ພວກອື່ນ network ກັບພວກເຮົາ ໃຫ້ເຂົ້າໃຈບັນຫາພວກເຮົາ. ພວກເຮົາກໍມີບັນຫາເຊັ່ນດຽວກັນ. ພວກເຮົາໄດ້ໄປຫາປະເທດອື່ນ ພະມ້າເຮົາກໍໄປ ຂະເໝນເຮົາກໍໄປ ຫວຽດນາມເຮົາກໍໄປ. ຕົວຢ່າງ ພວກທີ່ວ່າ ຜູ້ທີ່ໃຫ້ການຊ່ວຍເຫຼືອເຮົາໄດ້ ແຕ່ລະຄົນເວລາເຮົາໄປ ຄືເຮົາບ້ຽວຝາເຮືອນນີ້ມັນໃຫຍ່ຂຶ້ນ ໃຫຍ່ຂຶ້ນ ໃຫຍ່ຂຶ້ນ. ສຸດທ້າຍມາ ຜົນເພິ່ນຢາກຊີ້ໃຫ້ຮູ້ຈັກວ່າ ຜົນທີ່ການເຄື່ອນໄຫວພວກເຮົານີ້ໄດ້ປະໂຫຍດບໍ່ ແລະ ແມ່ນຊີ້ຂາດ ປີນີ້ລາວບໍ່ໄດ້ເປັນສະມາຊິກຂອງ Human Rights ຖືກ turn down. ອັນນີ້ສຳຄັນທີ່ສຸດ ເສຍໜ້າ ເປັນສະມາຊິກສິດທິມະນຸດ. ຢູ່ໃນສິດທິມະນຸດມັນມີຢູ່ ມັນມີຫຼາຍປະເທດ ແຕ່ວ່າ Council ພວກນີ້ມັນມີຢູ່ 21 ປະເທດ. ເລື່ອງບັນຫາ Human Right ນີ້ຂຶ້ນມານີ້ ຄັນລາວໄດ້ເຂົ້າໄປນັ່ງຢູ່ໃນຫັ້ນ ເວົ້າເລື່ອງເພິ່ນບໍ່ດີຫັ້ນ ມັນຄັດອອກໂລດເດ້. ນີ້ແຫຼະໂອກາດມັນ ມັນຈະເຂົ້າມານັ່ງຫຼັກສູດ ຢູ່ຫັ້ນມີຫວຽດນາມຢູ່ແລ້ວ ມີຈີນຢູ່ແລ້ວເນາະ ມັນຈະລວມຫົວກັນ ມັນເປັນຈັ່ງຊັ້ນ. ເວລາລາວບໍ່ໄດ້ເຂົ້າມາ ກໍແປວ່າ ຄັນຊິເວົ້າແລ້ວກໍເປັນການກ້າວໜ້າອັນໜຶ່ງຂອງພັນທະມິດປະຊາທິປະໄຕ ວຽກການເຄື່ອນໄຫວຂອງພວກເຮົາ. ນັ້ນເປັນການສະແດງອອກເລື່ອງທ່າທີທາງການເມືອງ ການເດີນຂອງພັນທະມິດປະຊາທິປະໄຕ ໄດ້ສ້າງທ່າແຮງ ແລະ ທ່າແຂງໃຫ້ການເຄື່ອນໄຫວສາມາດຕ້ານລັດຖະບານລາວໄດ້. ລັດຖະບານລາວນີ້ກໍປຽບຄືກັນກັບນັກຟ້ອນນາດຕະສິນ ເພິ່ນຢາກຟ້ອນນາດຕະສິນ ແລ້ວເພິ່ນກໍຢາກໃຫ້ຄະແນນເພິ່ນເອງ. ແລະ ພ້ອມດຽວກັນນັ້ນ ຢູ່ໃນຄະນະຂອງເພິ່ນກໍມີພວກໂຈນ ຄືຜູ້ເພິ່ນເວົ້າພາສາຝຣັ່ງຜູ້ນັ້ນ ເພິ່ນເວົ້າແຮງໆຫັ້ນນະ ເພິ່ນເວົ້າພາສາໃຫ້ເຮົາເຂົ້າໃຈເດີ ອັນນັ້ນນະ. ເພິ່ນຮູ້ຈັກຫຼາຍ ເພິ່ນເຮັດການຢູ່ສະຫະປະຊາຊາດ 40 ປີແລ້ວ. ເພິ່ນວ່າຢູ່ໃນສະຫະປະຊາຊາດຫັ້ນ ສ່ວນຫຼາຍປະເທດຕ່າງໆທີ່ບໍ່ຮັກສາສິດທິມະນຸດນີ້ ລາວໃສ່ວ່າ criminal ໝາຍຄວາມວ່າມີແຕ່ເປັນໂຕການຄະດີ ຂ້າຄົນເບິດພວກນີ້ຫັ້ນ. ມັນເຂົ້າໃນກຸ່ມກັນດຽວລະ ມັນກໍແປວ່າສະບາຍໄປເລີຍ. ຄັນລາວໄດ້ເຂົ້າມາ ລາວເຮັດຫຍັງກໍບໍ່ຜິດອີກ ເລື່ອງ Human Right ແລ້ວກໍຊິບໍ່ເກີດອີກ ການຕໍ່ສູ້ຂອງພວກເຮົາກໍຊັກຊ້າໄປ. So, if you look ກອງປະຊຸມມື້ນີ້ກໍເປັນ ມີເວລາຍືດຍາວຫຼາຍ ແລ້ວກໍຜົມກໍເສຍໃຈນຳ ກໍຂອບໃຈນຳທ່ານທຸກຜູ້ທຸກຄົນ. ໃຫ້ຫຼຽວຂຶ້ນໄປທາງຫຼັງໂຕະກິນເຂົ້າ ມັນມີຫຼາຍອາຫານ ກໍແບບດຽວກັນກັບລາຍການກອງປະຊຸມເຮົາມື້ນີ້ ສຸດແລ້ວແຕ່ເຮົາຊິກິນ ມັນມີຫຼາຍແນວ ເຮົາກິນບາງແຖວ ບາງເທື່ອເຮົາກໍກິນຫຼາຍແນວ ບາງແນວເຮົາກໍມັກໜຶ່ງສອງລາຍການ ເຮົາກິນແລ້ວເຮົາຊິຄິດແນວໃດ? ອັນນີ້ເພິ່ນ set priority ເຮົາຈະຕັ້ງຄຳຖາມ ຕັ້ງ structure ໂຄງຄິດຂອງເຮົາໃນຫົວ ບອກວ່າເຮົາຈະຕ້ອງໄດ້ເລືອກເອົາອັນໃດໜຶ່ງທີ່ມັນແຊບ ມັນແຊບແລ້ວ ຫຼັງຈາກແຊບແລ້ວ ເຮົາຈະມາເວົ້າກັນ ແລ້ວກໍແລກປ່ຽນປະສົມກັນກັບຄວາມ ອັນການຕີລາຄາຂອງກອງປະຊຸມມື້ນີ້ ສຳລັບພວກທີ່ມານັ່ງຟັງພວກເຮົາຫັ້ນ ແລ້ວປະສົມປະສານໃສ່ກັນລະ ວ່າເຮົາຊິເດີນທາງໄປຂ້າງໜ້ານີ້ ໃຫ້ເກີດປະໂຫຍດອັນໃດຫັ້ນ ມັນຈະຕ້ອງມີແຜນ. ແຜນສອງອັນນີ້ ມີຄວາມຄິດຂອງເຮົາຢາກໄດ້ ແລະ ການຊ່ວຍເຫຼືອຂອງເຂົາເຈົ້າທີ່ມານັ່ງໃຫ້ recommendation ເຮົາມື້ນີ້ນີ້ ມັນຈະຄ່ອຍຊິເປັນໄປໄດ້. ການຊ່ວຍເຫຼືອຂອງເຂົາເຈົ້າຫັ້ນ ບໍ່ແມ່ນວ່າຊິໄປຖິ້ມຄວາມຮັບຜິດຊອບໃຫ້ເຂົາເຈົ້າເດ້. ເຮົານີ້ເອງເປັນເຈົ້າການ ເຮົາຢາກໄດ້ຫຍັງ ເຮົາເວົ້າໂລດ. ອັນນັ້ນມັນ ເຂົາເຈົ້າຊິຊ່ອຍ ເຂົາເຈົ້າເຮັດໄດ້. ອັນນັ້ນເຂົາເຈົ້າຢາກບອກ message ຂອງເຂົາເຈົ້າ ເຂົາເຈົ້າຢາກເວົ້າຈັ່ງຊັ້ນ. ກໍເວົ້າຄືສະເໜີເລື່ອງການກິນອາຫານນັ້ນລະ ກິນຊັອກໂກແລັດ ແລ້ວກໍອາຫານຕ່າງໆ. ດຽວນີ້ເຮົາ ເພິ່ນຊິເວົ້າ ແລະ ສະເໜີຜ່ານພວກເຮົາ ໃຫ້ພວກເຮົາຄິດ ໃຫ້ຄິດຄັກໆ ແລະ ຕຶກຕອງຄັກໆນຳກັນວ່າ ພວກທີ່ເພິ່ນມານັ່ງນຳເຮົາມື້ນີ້ ເຂົາເຈົ້າຄິດຫຍັງກັບພວກເຮົາ ກັບຄວາມຄິດຂອງພວກເຮົາ ແລ້ວເຂົາເຈົ້າຢາກຊ່ອຍພວກເຮົາໃຫ້ມັນໄປໄດ້. ນີ້ ອັນນີ້ເຮົາຕ້ອງເຂົ້າໃຈຕົວນີ້ເດ້ ບໍ່ແມ່ນຊິເອົາໃຈແຕ່ເຮົາເດ້. ດຽວນີ້ເຮົາຄິດວ່າ ຂ້ອຍຢາກໄດ້ເດືອນແຈ້ງນະ ດຽວນີ້ດຶງລົງມາໃຫ້ເດ້ ມັນເປັນໄປບໍ່ໄດ້ແນວນັ້ນນະ. ແຕ່ວ່າເຮົາຢາກໄດ້ອັນນີ້ ຜົນປະໂຫຍດຂອງເຮົາເປັນແນວນີ້ ແລ້ວເຂົາເຈົ້າຄິດວ່າເຂົາເຈົ້າຊິຊ່ອຍໄດ້ ແລະ ແມ່ນໄອເດຍຕົວນີ້ແມ່ນ Joshua ຊິໄດ້ສະເໜີຜ່ານພວກເຮົາຕໍ່ໄປນີ້. So one thing I could say that what's important ຕົວນີ້ນີ້ສຳຄັນຫຼາຍ. ພາບພົດຂອງກອງປະຊຸມມື້ນີ້ນີ້ ເຮົາຈະຕ້ອງບັນທຶກ. ບັນທຶກໝາຍວ່າເຮົາມີເວລາ ເຮົາໄດ້ບັນທຶກແລ້ວ. ບໍ່ແມ່ນບັນທຶກລ້າ ສົ່ງອອກ ສົ່ງອອກ ສົ່ງອອກທົ່ວໂລກໂລດ. ຍິງກັນໃນເມືອງລາວ ຍິງໃຫ້ໄດ້. ເວລາຍິງກັນໃນເມືອງລາວນີ້ ເຂົາຊິເຫັນວ່າດຽວນີ້ ພັນທະມິດປະຊາທິປະໄຕນີ້ ມີ power ມີ power ມີ partner ມີຜູ້ຊ່ອຍແລ້ວ ສາກົນເຂົ້າຊ່ອຍແລ້ວ powerful ອັນນີ້ມັນມີຄວາມແຮງທີ່ສຸດ. ອັນນີ້ໃຫ້ເຂົາເຈົ້າເບິ່ງ ພວກເຮົາບໍ່ແມ່ນເຮັດວຽກຜູ້ດຽວ ພັນທະມິດແບບທີ່ວ່າບາງຄົນເຂົ້າໃຈຕີລາຄາ ໃນການຕໍ່ສູ້ທີ່ໂດດດ່ຽວ ບໍ່ແມ່ນເດີ. No ການຕໍ່ສູ້ພັນທະມິດປະຊາທິປະໄຕ ພວກເຮົາມີເພື່ອນ ແລະ ພວກເຮົາມີມິດ ທີ່ແຮງ ແລະ ມີກຳລັງ ມີມັນສະໝອງ ມີຄວາມຄິດ ມີຈຸດປະສົງອັນຫວັງດີ ຢາກຊ່ອຍພວກເຮົາໄດ້ປະສົບໄຊຊະນະ. ຕໍ່ໄປແມ່ນການພົວພັນລະດັບສາກົນເພີ່ມສູງຂຶ້ນ. ປີໜຶ່ງ Human Rights Council ປະຊຸມກັນສາມເທື່ອ ເດືອນ March ເດືອນ June ແລະ ເດືອນ December. ແຕ່ລະຄັ້ງ ແຕ່ລະກອງປະຊຸມມີ 10 ຂໍ້ທີ່ເຂົາເຈົ້າຊິໄດ້ຍົກຂຶ້ນມາ discussion ກັນ. ແລະ ພວກເຮົານີ້ ຄັນວ່າເປີດຢູ່ຢູໂຣບນີ້ ຊິໃຫ້ອາເມລິກາມານີ້ ມັນກະບໍ່ຄື ມັນບໍ່ກຸ້ມຄ່າ. ຄັນເວົ້າແລ້ວໝາຍຄວາມວ່າອັນນີ້ມັນແບ່ງປັນ responsibility ຄວາມຮັບຜິດຊອບທາງ ທາງພາກຢູໂຣບເຊັ່ນດຽວກັນ, ເພາະວ່າປະຊຸມຢູ່ເຈນີວາ ກໍໝາຍຄວາມວ່າພວກຢູ່ຢູໂຣບນີ້ ກໍແມ່ນຝຣັ່ງເສດ, ເບນຈຽມເນຍ ພວກຢູ່ໃນກັນເນຍ ຂ້າພະເຈົ້າກໍບໍ່ໄດ້ອ່ານ ແຕ່ເຢຍລະມັນຫຍັງ ຂ້າພະເຈົ້າກໍບໍ່ໄດ້ເວົ້າຊື່ມັນ ແຕ່ວ່າເວົ້າກຸ່ມຢູໂຣບ ໃຫ້ເອົາຮັບຜິດຊອບຕົວເອງ. ອັນນີ້ມັນໄປກົງກັນກັບຄຳສະເໜີຂອງເພື່ອນຂ້າພະເຈົ້າຄົນໜຶ່ງ ມື້ຄືນນີ້ໄດ້ນັ່ງລົມກັນວ່າຄວາມແບ່ງປັນຄວາມຮັບຜິດຊອບ. ແຕ່ວ່າແບ່ງປັນຄວາມຮັບຜິດຊອບນີ້ ເຮົາຈະຕ້ອງເລືອກເຟັ້ນຄົນທີ່ມີຄວາມສາມາດ, ມີ dedication, ບໍ່ເປັນຄົນເຫັນແກ່ໂຕ, ທຳໜ້າທີ່ໃຫ້ລ່ອນ, ຊື່ສັດຕໍ່ການຈັດຕັ້ງ. ອັນນີ້ຈະເປັນບຸກຄົນໃຫ້ຕຽມໄວ້ໂລດ ອັນນີ້ນະ ໃຫ້ຕຽມໄວ້ເລີຍ. ອັນນີ້ບໍ່ແມ່ນເວົ້າຫຼິ້ນ ແລະ ສະເໜີ ແລະ ເຮັດໂລດ, ແມ່ນສິ່ງທີ່ເພິ່ນສະເໜີມານີ້ແມ່ນຊິໃຫ້ເຮົາປະຕິບັດ. ບັດນີ້ຄັນປະຊຸມກັນ ຄັນຢູ່ອາເມລິກາ ກໍໃຫ້ອາເມລິກາຮັບຜິດຊອບ, ບໍ່ຈຳເປັນຊິບິນມາເສຍຄ່າໃຊ້ຈ່າຍເຮົານີ້ມັນແພງຫຼາຍ. ອັນນີ້ເພິ່ນສະເໜີມາຈັ່ງຊັ້ນ. ປີໜຶ່ງມີປະຊຸມສາມເທື່ອ ແລະ ມັນມີ 10 ຫົວຂໍ້ແຕ່ລະເທື່ອ. ເຮົາເລືອກເອົາ ເຮົາຈະເລືອກເອົາຕົວໃດ. ເວລາເລືອກເອົາແລ້ວ ແລ້ວເຮົາຊິເວົ້າຕົວໃດ ເຮົາປຶກສາຫາລືກັນນະ, ການຊ່ວຍເຫຼືອ, ການປຶກສາຫາລື, ເຮົາກໍຄືເຫັນຊິມາອອກ ຊິມາສະແດງ ຊິມາເຮັດປາຖະກະຖາ ແມ່ນພວກເຮົາຊ່ອຍກັນໄດ້. ອັນນີ້ແມ່ນຕິດຕໍ່ກັບແມ່ນ ອັນນ່າ ທາງຜ່ານ ດຣ. ບຸນທອນ ແລ້ວກໍແມ່ນ Joshua Cooper ເປັນສິດຜູ້ເບິ່ງໃກ້ຊິດ. ຕົວຢ່າງເກົາຫຼີເໜືອຄອມມູນິດນະ ເຂົາເຈົ້າໄດ້ຖືກໂລກປະນາມ ດຶງບັນຫາຂຶ້ນມາຢູ່ບໍ່ເຊົາທຸກມື້ທຸກວັນນັ້ນ ມັນກໍຍ້ອນການວິ່ງເຕັ້ນຂອງ ອັນນ່າ ຂອງເຮົາເອງ. ຂ້າພະເຈົ້າຈື່ໄດ້ເພິ່ນໃຫ້ ອັນນ່າ ຂໍ້ມູນ ບໍ່ແມ່ນ Cooper ເພິ່ນໃຫ້ ອັນນ່າ ຂໍ້ມູນ ເພິ່ນບອກມີ lawyer ເດ້ ແຕ່ລະ case ເຮົາກັບເຂົ້າມາ ມາເວົ້າເລື່ອງເຮົາ ວຽກໃຫ້ເຮົາມັນເດີນ ແຕ່ລະ case ເຮົາຍົກຂຶ້ນມາ ເຮົາຈະຕ້ອງມີມື້ ມີວັນ ມີຊື່ ຄັນຕາຍແລ້ວກໍຕາຍມື້ໃດ ຝັງຢູ່ໃສ ອັນລູກເມຍແມ່ນໃຜ ອັນນີ້ເຮົາຕ້ອງມີ. ບໍ່ແມ່ນເຮົາເວົ້າຊື່ໆ ເຮົາເວົ້າເມື່ອກີ້ ຂ້າພະເຈົ້າເວົ້າມື້ເຊົ້ານີ້ ເຂົາເຈົ້າຟັງໄດ໋ ວ່າຕາຍຢ່າງໜ້ອຍ over 40,000 ເຂົາເຈົ້າວ່າບໍ່ແມ່ນເດ້. ບໍ່ແມ່ນຍ້ອນຫຍັງ? ຍ້ອນເຮົາເວົ້າຊື່ໆ ເຮົາບໍ່ມີຫຼັກຖານ back up. ອັນນີ້ແມ່ນສຳຄັນທີ່ສຸດ ແມ່ນວຽກນີ້ເຮົາເລີ່ມ ແຕ່ລະ case ຕ້ອງມີ case ໂລດ. ເກົາຫຼີເປັນຈັ່ງຊັ້ນ ເຂົາເຈົ້າມີ ອັນນ່າ ດຽວນີ້ມັນມີສາມຄົນ ສາມຮັບຜິດຊອບໃຫຍ່ໆ ກ່ຽວກັບວຽກຂອງເຮົາຊິພຸ່ງໄປໜ້ານີ້ ເຂົາເຈົ້າມານີ້ໝົດທຸກຄົນ. ມຶງກ່ຽວກັບເລື່ອງເຮັດໃຫ້ມັນມີ impact ເອົາດຶງເລື່ອງລາວນີ້ຂຶ້ນໃຫ້ມັນໜັກຂຶ້ນອີກ. ບໍ່ແມ່ນແຕ່ເຮົາເວົ້າໃນໂທລະທັດ ຍັງບໍ່ພຽງພໍ ໃຫ້ໂລກເພິ່ນເວົ້າຊ່ອຍກັບພວກເຮົາດຽວນີ້. ເຮົາຢາກເຮັດຈັ່ງຊັ້ນ ເຮົາຢາກສະເໜີຈັ່ງຊັ້ນ. ມີ rapporteur ນີ້ແມ່ນຄົນ ອັນນ່າ ຜູ້ເປັນ ສອງຄົນເພິ່ນມານີ້ ແມ່ນບໍ່ໄດ້ ແມ່ນຜູ້ ອັນນ່າ ສຸດທ້າຍ lawyer ນະ ເປັນຄົນ ເປັນທະນາຍຄວາມ ແລ້ວບໍ່ໄດ້ເຮັດການລະ retire ລະ. ພວກນີ້ເຂົາເຈົ້າມີເງິນ ແລ້ວເຂົາເຈົ້າເຫັນເລື່ອງຄຸນຄ່າຂອງມະນຸດເໜືອກວ່ານັ້ນເດ້. ເຂົາເຈົ້າສະຫຼະເວລາຂອງເຂົາເຈົ້າ ສອນໜັງສືຢູ່ໂຮງຮຽນອີກ. ພວກນີ້ແນໄປຢາມແລ້ວໄປເບິ່ງລະ ເຂົາເຈົ້າຂຽນໂລດ. ເຂົາເຈົ້າບໍ່ເຂົ້າຂ້າງອອກຂາໃຜ ວ່າມັນເປັນຈັ່ງໃດ ເອົາສະພາບຕົວຈິງມາ. ລາວນີ້ບໍ່ໄດ້ໃຫ້ພວກນີ້ເຂົ້າໃດ ມີຫຼາຍປະເທດບໍ່ໄດ້ໃຫ້ພວກນີ້ເຂົ້າໃດ. ອັນໜຶ່ງ rapporteur ອັນຕົວທີສອງມານີ້ ເຮົາຊິໃຫ້ເລື່ອງ council ນີ້ ຊິເວົ້າເລື່ອງລາວນີ້ ເຮົາກໍຕ້ອງມີວິທີຄືກັນ ເຮົາຕ້ອງເກັບກຳຂໍ້ມູນມາເຊັ່ນດຽວກັນ. ຄືວ່າເຈົ້າຊີວິດຕາຍນີ້ກໍໂອເຄ ເຮົາເວົ້າລະ ເຂົາເຈົ້າ ດຽວນີ້ເຂົາເຈົ້າຟັງເຮົາແລ້ວນະ ແຕ່ດຽວເຂົາເຈົ້າຖາມບອກວ່າ ຫຼັກຖານຢູ່ໃສ ເອົາມາແມ່ຫັ້ນນະ ເທົ່ານັ້ນນະ. ແມ່ນຢູ່ຫັ້ນໃດ ບໍ່ແມ່ນວ່າເຂົາບໍ່ຢາກເຮັດເດ້. ເຮົາຕ້ອງເຮັດວຽກເຮົາ ເຮົາຢາກກິນເຂົ້າດຽວນີ້ນະ. ບັດແລ້ວລະມາຖາມວ່າ ຂ້ອຍຢາກກິນເຂົ້ານະ ຂ້ອຍຊິກິນຈັ່ງໃດ ເຈົ້າໄປໜຶ້ງເຂົ້າໄວ້ໃຫ້ຂ້ອຍແມ່ ມັນບໍ່ແມ່ນຊັ້ນເດ້. ຢາກກິນເຂົ້າ ເຂົ້າຍ້ອນເຈົ້າໄປໜຶ້ງມາ ແລ້ວປັນຂ້ອຍກິນ ມັນເປັນຈັ່ງຊັ້ນໃນເລື່ອງມັນ ໃຫ້ຕ້ອງເຂົ້າໃຈໂຕນີ້ເດີ ການເຮັດວຽກ. ໂຕທີສາມມາແມ່ນ ເຮົາຊິສົນໃຈຕັ້ງແຕ່ໃຫ້ເຂົາອອກຂ່າວປະນາມອີ່ຫຍັງຊື່ໆບໍ່ ເຮົາລະບໍ່ມີ action ບໍ່ມີ follow up ຫຍັງບໍ່ ແຕ່ເຮົາຊິເອົາຈັ່ງໃດ? ເລື່ອງການສືບຕໍ່ການເຮັດວຽກນີ້ ການບໍ່ໃຫ້ລົດລະ ເຮົາຕ້ອງເພີ່ມຂຶ້ນ ໜັກຂຶ້ນເລື້ອຍໆ. ການປະຕິບັດແນວນີ້ ການເຄື່ອນໄຫວແນວນີ້ ມັນສ້າງຜົນປະໂຫຍດ. ເຮົາມີຕົວຢ່າງຕົວຈິງ ເພິ່ນບອກ ໂດຍສະເພາະແມ່ນຢູ່ທີ່ ອັນນ່າ ທຸກໆປີ ເວລາສະຫະປະຊາຊາດເພິ່ນມີປະຊຸມປະຈຳປີ schedule ຂອງ Head of State ຂອງລາວ ມັນມາປະຊຸມຫັ້ນນະ ເຮົາຈະຕ້ອງໄປເຮັດ side event. Side event ກໍບໍ່ມີຫຍັງ ອັນນັ້ນປີເຕີກັບມະນີກໍໄດ້ໄປ ແລ້ວກໍຜູ້ອື່ນນີ້ກໍໄດ້ໄປ ອັນນັ້ນຮ່ວມນຳກັນ ດຣ. ບຸນທອນກໍໄດ້ເຊັ່ນດຽວ. ເຮົາໄປເຮັດ ມື້ເຂົາກ່າວຄຳປາໄສຫັ້ນ ມື້ຫົວໜ້າລາວຫັ້ນມາ ມັນມາເວົ້າຫຍັງ ເຮົາກໍເວົ້າເລື່ອງຂອງເຮົາກັນ ເປີດກອງປະຊຸມຂຶ້ນ ເວົ້າເປີດໂປງມັນຢູ່ຫັ້ນ. ຫຼາຍຄົນເຮົາເວົ້າແລ້ວເຂົາໄດ້ຍິນ ເຂົາເຈົ້າໄດ້ຍິນ ເຂົາເຈົ້າເຊີນມາເດ້ ເຮົາເຊີນເຂົາເຈົ້າມາເດ້ ເຂົາມາຟັງເດ້ ເຂົາເຈົ້າມາຟັງວ່າເຮົາເວົ້າຫຍັງ ມັນກົງກັນບໍ່ກັບຄຳ ອັນຜູ້ນຳຂີ້ຕົວະ ມັນຕົວະຢູ່ແລ້ວ ມັນກໍບໍ່ກົງແລ້ວເນາະ. ອັນເຮົາເອົາຄວາມຈິງມາເວົ້າ ອັນນີ້ແມ່ນສຳຄັນ. ໂຕທີສອງມາແມ່ນຜົນສະທ້ອນອັນເຫັນເດັ່ນສຸດທີ່ສຸດ ແມ່ນເລື່ອງອາຊຽນ. ລາວເປັນປະເທດສະມາຊິກຂອງອາຊຽນ 10 ປະເທດ ແຕ່ລະປະເທດ to take rotation, is 1 year or 2 years rotation chairman. ອັນນີ້ລາວເປັນປະເທດສຸດທ້າຍໃນກຸ່ມອາຊຽນ ອອໂຕມາຕິກ ດຽວນີ້ເພິ່ນຊິໄດ້ເປັນຜູ້ນຳຂອງກຸ່ມອາຊຽນ. ແຕ່ວ່າພາກ ກ່ອນຊິໄດ້ ກ່ອນເຂົ້າຜູ້ນຳຫັ້ນ ຈະຕ້ອງມີປະຊຸມພາກປະຊາຄົມຂອງອາຊຽນ. ເຂົາເຈົ້າເຮັດກັນມາ ແລະ ຢາກຊ່ອຍອະທິບາຍໃຫ້ເຂົ້າໃຈວ່າ ລະດັບຂອງລັດຖະບານນີ້ກໍຕ່າງຫາກເດ້ ເຂົາເຈົ້າກໍໄປປະຊຸມກັນຕ່າງຫາກ. ລະດັບຂອງປະຊາຊົນນີ້ກໍຕ່າງຫາກ. ລະດັບຂອງປະຊາຊົນນີ້ແມ່ນ civil society ເຂົາເຈົ້າຮ້ອງ. ແຕ່ລະປະເທດເຂົາເຈົ້າຈັດອະນຸຍາດໃຫ້ ທຸກໆປະເທດຕ້ອງມີ. ລາວຫັ້ນກໍຈັດຂຶ້ນເຊັ່ນດຽວກັນ ກໍມີເຊັ່ນດຽວກັນ ເພາະວ່າລະດັບພາກປະຊາຊົນນັ້ນໃຫ້ເວົ້າໃຫ້ຈາກັນ. ເອົາປີທີ່ຜ່ານມານີ້ ເຮົາມີປະສົບປະການຫຍັງແດ່ ມາແລກປ່ຽນກັນໃນການພັດທະນາປະເທດຊາດຂອງເຮົາ. ສົມບັດ ສົມພອນ ເຄີຍເປັນຜູ້ຈັດນີ້ຢູ່ເມືອງລາວ ຫຼັງຈາກຈັດ ເປັນປະທານຈັດກອງປະຊຸມດັ່ງກ່າວນີ້ 2 ອາທິດ ແລ້ວກໍຫາຍສາບສູນໄປ. ບັດນີ້ໃນກຸງກົວລາລັມເປີຫັ້ນ ຜູ້ດີພັນທະມິດກັບປະຊາທິປະໄຕກໍໄດ້ໄປຮ່ວມ ແລ້ວກໍໄດ້ຂຶ້ນກ່າວຄຳປາໄສ ແຈ້ງຄວາມເປັນຈິງຕ່າງໆ ໃຫ້ແກ່ເພື່ອນປະເທດ ເພື່ອນປະເທດສະມາຊິກຂອງ civil society ພາກປະຊາຄົມຫັ້ນໃຫ້ຮູ້ຈັກ. ທຸກຄົນຕົກລົງ ແລ້ວກໍເຫັນພ້ອມ. ເມື່ອເຫັນພ້ອມແລ້ວຈຶ່ງຄັດຄ້ານ. ເຂົາຈະຖາມຄຳຖາມວ່າເປັນຫຍັງ ເຈົ້າຊິຮັກຄວາມປອດໄພຂອງຜູ້ທີ່ໄປປະຊຸມໄດ້ບໍ່? ບໍ່ແມ່ນຮັກຄວາມປອດໄພພວກເຮົາເດ້. ເຂົາເຈົ້າຖາມວ່າ ເຈົ້າຊິສາມາດຮັກຄວາມປອດໄພຂອງປະຊາຊົນລາວ ຊິມາເວົ້າໃນກອງປະຊຸມໄດ້ບໍ່? ລາວຕອບບໍ່ໄດ້ ຕັດສິນບໍ່ໄດ້ ຕັດສິນບໍ່ໄດ້ ກໍເລີຍມີການໂຫວດກັນວ່າບໍ່ໃຫ້ຄວາມໄວ້ວາງໃຈແກ່ລາວ. ການກະທຳທັງສິ້ນນີ້ຊື່ໆ ເປັນການອັບອາຍຂາຍໜ້າແກ່ລັດຖະບານລາວ ແກ່ ສປປ ລາວ ຂອງກຸ່ມຜູ້ນຳ ແຕ່ບໍ່ແມ່ນປະຊາຊົນລາວ. ເຮົາບໍ່ມີເຈດຕະນາຮ້າຍຕໍ່ປະຊາຊົນລາວ. ດຽວນີ້ຍັງແກ້ໄຂບໍ່ ຊິຮັບກໍຮັບ ຮັບບໍ່ໄດ້ລະກາຍໄປແລ້ວ. ແຕ່ຕົກລົງກັນແລ້ວວ່າບໍ່ໄດ້ໄປເປີດປະຊຸມຢູ່ເມືອງລາວ. ອັນນີ້ມັນກໍສຳຄັນ. ເພິ່ນບອກໃຫ້ຟັງວ່າການເຄື່ອນໄຫວຂອງພວກເຮົາ ມັນມີຜົນສະທ້ອນ. ຄັນເຮົາເຮັດເອົາຈິງເອົາຈັງ ມີຄວາມເສຍສະຫຼະ ເຮັດໄປຕາມເປົ້າ ແລະ ຕາມແຜນທີ່ເຮົາວາງໄວ້ ທີ່ຕົກລົງກັນໄວ້. ເມື່ອເປັນ ເຂົ້າໃຈຮອດຂັ້ນນີ້ແລ້ວ ວຽກຂອງເຮົາຈະຕ້ອງສືບຕໍ່ໄປ ດັ່ງທີ່ເພິ່ນໄດ້ອະທິບາຍໃຫ້ເຮົາຟັງ. ເຮົາມີວຽກໃຫຍ່ຈະເຮັດໃນປີ 2016 ຄືເດືອນ January ມີກອງປະຊຸມອັນໃຫຍ່ເລື່ອງ Amnesty International ຢູ່ທີ່ກຸງລອນດອນ ໃກ້ໆນີ້ ແລ້ວກະອັນໜຶ່ງອີກສຳຄັນອີກ ການໄປພໍ້ກັບ State Department ເລື່ອງເນື້ອໃນຫັ້ນເວົ້າບໍ່ໄດ້ເທື່ອ ໄປພໍ້ State Department ແຕ່ວ່າຂໍເນັ້ນໜັກ Amnesty International ນີ້ຢູ່ທີ່ກຸງລອນດອນ. ຄັນຢູ່ກຸງລອນດອນນີ້ ພວກເຮົາຊິເຮັດໄດ້ບໍ່? ຖາມຊັ້ນເດ້ນີ້ ຊິໄປບໍ່? ໃຜຊິຮັບຜິດຊອບໄດ້ບໍ່? ອັນນີ້ເຮົາຕ້ອງຕົກລົງກັນ ຕ້ອງເວົ້າ. ຄັນເຮົາໄປ ໄປລັກສະນະໃດ ແມ່ນຜູ້ໃດຊິຮັບຜິດຊອບ? ອັນນີ້ນີ້ກໍສຳຄັນ ຂ້າພະເຈົ້າກໍຢາກສະເໜີໄວ້ໃຫ້ໂລດ ບໍ່ຕ້ອງເວົ້າຍາວ ໃຫ້ພວກຢູໂຣປຽນຮັບຜິດຊອບ. ອັນນີ້ກໍຢາກສະເໜີໃຫ້ແຈ້ງໄວ້ຊັ້ນ. ສ່ວນເລື່ອງ State Department ແລ້ວກໍຂໍໃຫ້ພວກສ່ວນຂອງສະຫະລັດອາເມລິກາເປັນຜູ້ຮັບຜິດຊອບຊະ. ເປັນຫຍັງ? ໜຶ່ງ ຕ້ອງແມ່ນຄົນອາເມລິກັນເອງໄປ State Department ຄັນບໍ່ເປັນ US citizen ແລ້ວມັນກໍໄປຍາກ State Department. ສຳລັບລອນດອນ ແລະ ຢູ່ທາງພາກຢູໂຣບລະ ບໍ່ມີ requirement ເລື່ອງການເປັນ citizen. ອັນນີ້ຢາກໃຫ້ເຂົ້າໃຈ ມີສອງແນວ ປະຊຸມຢູ່ກັບ Amnesty International ແລະກໍ State Department.